ໃນວັນທີ 23 ເມສາ 2025 ກະຊວງການເງິນຮ່ວມກັບແຂວງວຽງຈັນ ໄດ້ເປີດກອງປະຊຸມລົງນາມເຊັນບົດບັນທຶກມອບໂອນຫົວໜ່ວຍວິສາຫະກິດໃຫ້ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງວຽງຈັນ, ມີຫົວໜ້າຫ້ອງການກະຊວງການເງິນ, ຄະນະກົມອ້ອມຂ້າງກະຊວງການເງິນ, ຫົວໜ້າຫ້ອງວ່າການ, ຫົວໜ້າພະແນກການເງິນແຂວງວຽງຈັນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ພັນທຸລັກ ຮອງຫົວໜ້າກົມສ່ວຍສາອາກອນ ໃຫ້ຮູ້ວ່າ ການມອບໂອນຫົວໜ່ວຍວິສາຫະກິດໃຫ້ແຂວງວຽງຈັນຄຸ້ມຄອງ ເປັນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນ, ໂດຍສະເພາະໄດ້ສ້າງເງື່ອນໄຂໃຫ້ແຂວງວຽງຈັນມີຄວາມສົມດຸນທາງດ້ານງົບປະມານ, ລາຍຮັບກຸ້ມລາຍຈ່າຍ ແລະ ມີສ່ວນເຫຼືອດຸນດ່ຽງໃຫ້ສູນກາງ ເພື່ອມີທ່າແຮງກຸ້ມຕົນເອງ, ຕິດພັນກັບສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນໄລຍະຜ່ານມາ, ຄະນະຮັບຜິດຊອບຂອງຂະແໜງການເງິນແຂວງວຽງຈັນ ກໍໄດ້ມີການປະສານສົມທົບກັບກະຊວງການເງິນ ເພື່ອຮ່ວມກັນເຮັດວຽກກັບກົມວິຊາການ ເປັນຕົ້ນ ກົມສ່ວຍສາອາກອນ, ກົມຄຸ້ມຄອງຊັບສິນແຫ່ງລັດ ແລະ ກົມງົບປະມານແຫ່ງລັດ ເພື່ອຄົ້ນຄວ້າ, ວິເຄາະວິໄຈ ແລະ ແຈກແຍກລະອຽດ, ເຊິ່ງໄດ້ກຳນົດເອົາຂໍ້ມູນຂອງຫົວໜ່ວຍວິສາຫະກິດ ແລະ ຖານລາຍຮັບໃນການຈັດຕັ້ງປະຕິບັດພັນທະຕ່າງໆໃນປີ 2024 ເປັນໂຕຕັ້ງ ແລະ ຄົ້ນຄວ້າເກັບກຳຂໍ້ມູນຫົວໜ່ວຍວິສາຫະກິດທີ່ເປັນເປົ້າໝາຍ ສະເໜີມອບໂອນຫົວໜ່ວຍວິສາຫະກິດຂອງສ່ວຍສາອາກອນ ແລະ ຕິດພັນກັບລາຍຮັບຈາກຊັບສິນ ເພື່ອເຮັດໃຫ້ງົບປະມານແຂວງວຽງຈັນເປັນແຂວງກຸ້ມຕົນເອງດ້ານງົບປະມານ. ການມອບຫົວໜ່ວຍວິສາຫະກິດໃຫ້ແຂວງຄຸ້ມຄອງໃນໄລຍະຜ່ານມາ ໄດ້ຈັດຕັ້ງປະຕິບັດມາແລ້ວເກົ້າແຂວງ ແລະ ໃນປີ 2025 ແຂວງວຽງຈັນເປັນແຂວງທີ 10 ທີ່ກະຊວງການເງິນໄດ້ອະນຸມັດມອບຫົວໜ່ວຍວິສາຫະກິດທີ່ສູນກາງຄຸ້ມຄອງໃຫ້ແຂວງວຽງຈັນຄຸ້ມຄອງ ຕາມຂໍ້ຕົກລົງສະບັບເລກທີ 0690/ກງ ລົງວັນທີ 11 ມີນາ 2025 ເພື່ອຍົກສູງຄວາມຮັບຜິດຊອບເປັນເຈົ້າການໃນການຄຸ້ມຄອງຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນ, ແນໃສ່ຮັບປະກັນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ບັນລຸຕາມແຜນທີ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງວຽງຈັນຮັບຮອງ. ໂອກາດນີ້ຍັງໄດ້ຮັບຟັງການໂອ້ລົມຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ເພື່ອເປັນທິດທາງໃນການຈັດຕັ້ງປະຕິບັດໃຫ້ເກີດຜົນສຳເລັດເທື່ອລະກ້າວ. ໃນການລົງນາມເຊັນບົດບັນທຶກການມອບໂອນຫົວໜ່ວຍວິສາຫະກິດລະຫວ່າງກະຊວງການເງິນຮ່ວມກັບແຂວງວຽງຈັນ ໂດຍການລົງນາມຂອງທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ແລະ ທ່ານ ສີວຽງໄຊ ອໍລະບູນ ກຳມະການພັກແຂວງ ຫົວໜ້າຫ້ອງວ່າການແຂວງວຽງຈັນ.